ມາພົບມາເຈີແມ່ເອື້ອຍອີກແລ້ວທຸກຄົນ. ມື້ນີ້ແປງຫູແປງຕາແດ່ເດ້ ປ້າລຸງທຸກຄົນ. ສະບາຍດີ ສະບາຍດີ. ແລ່ນມາໂຮງໝໍເດ້ ມາໂຮງໝໍລາວຫວຽດຢູ່ນະຄອນຫຼວງວຽງຈັນເດີທຸກຄົນ. ໄປນຳເອື້ອຍເນາະ ເພິ່ນມາໂຮງໝໍ ເພິ່ນເຈັບທ້ອງ ເພິ່ນວ່າ. ໂຮງໝໍລາວຫວຽດ ຢູ່ນະຄອນຫຼວງວຽງຈັນເດີ. ຝາກຕິດຕາມແມ່ເດືອນ ຝາກກົດໄລກົດແຊແດ່ ຝາກເປັນກຳລັງໃຈໃຫ້ແດ່ເດີທຸກຄົນ. ຕິດຕາມແມ່ເດືອນແດ່. ເດ້ ເອື້ອຍລູກປ້າເນາະ ຜູ້ເສື້ອດຳ ໃສ່ໝວກ ອັນແມ່ນນ້ອງຊາຍເພິ່ນ. ເສື້ອດຳຫັ້ນແຫຼະ ຜູ້ມາໂຮງໝໍນະ ເພິ່ນເຈັບເອັນແໜ້ນໜ້າເອິກເພິ່ນວ່າ. ເບິ່ງຢູ່ໂຮງໝໍເດີທຸກຄົນ ຄົນຫຼາຍໆ ຄົນເຈັບຫຼາຍແຮງທຸກຄົນເລີຍ. ແມ່ເດືອນບໍ່ຢາກເວົ້າແຮງເນາະ ມັນກວນຄົນ ແຂກຄົນຫຼາຍແຮງທຸກຄົນ. ແມ່ເດືອນຄ່ອຍເວົ້າເດ້. ຖ່າຍບັນຍາກາດໃຫ້ເບິ່ງໃຫ້ຊົມນຳກັນຢູ່ໂຮງໝໍເດີທຸກຄົນ ໂຮງໝໍລາວຫວຽດ ຢູ່ນະຄອນຫຼວງວຽງຈັນ. ພົບມາເຈີແມ່ເດືອນແປກຫູແປກຕາແດ່ທຸກຄົນ. ມື້ນີ້ບໍ່ໄດ້ຢູ່ໄຮ່ຢູ່ນາເດີ ມານະຄອນຫຼວງວຽງຈັນພີ້ ມາໂຮງໝໍນຳເອື້ອຍລູກປ້າ ເອື້ອຍລູກປ້າເນາະ ບໍ່ແມ່ນເອື້ອຍແບບແມ່ດຽວກັນດອກ ລູກປ້າ ລູກປ້າແມ່ນ້ອງເດືອນນັ້ນແຫຼະທຸກຄົນ. ຜູ້ອອກຜູ້ເຂົ້າບໍ່ໄດ້ອຶດທຸກຄົນ ເພິ່ນມາກວດເນາະ ເດັກນ້ອຍຜູ້ໃຫຍ່. ຄົນຢູ່ຄົນເຈັບມາແລ້ວ.ແມ່ເລື່ອງຂໍລຳລາໄປກ່ອນ ຂໍຈົບຄລິບພຽງເທົ່ານີ້ເດີ ປ້າລຸງ. ຝາກໄວ້ພົບໄປເຈີອີກຄລິບຕໍ່ໄປເດີທຸກຄົນ. ຝາກຕິດຕາມແມ່ເລື່ອງເປັນບັນດານໃຈຄລິບຕໍ່ໄປ. ສະບາຍດີ ສະບາຍດີ.